ທີ່ຕະຫຼາດ ຫຍັງເກາະ ຊື່ຕະຫຼາດ ຕະຫຼາດທາດຫຼວງ ຕະຫຼາດກາງຄືນ ຫຼື ເພິ່ນເອີ້ນກັນວ່າຕະຫຼາດຂອງກິນສຸກວ່າຊັ້ນ. ພໍດີດຽວຍົງຊິມາເລາະເບິ່ງວ່າມື້ນີ້ມີຫຍັງກິນແດ່ ຮູ້ສຶກວ່າຫິວໆ. ມາເບິ່ງສະຕໍເບີຣີກ່ອນ ສະຕໍເບີຣີເທົ່າໃດນີ້? ສະຕໍເບີຣີນີ້ 10 ຕະຫຼາດ ເອົານີ້ອັນໜຶ່ງ ໂຄສະນາຮ້ານໃຫ້ພໍ່. ເອົາໝູຫວານກໍໄດ້. ດຽວເຮົາຊິໄປຍ່າງເລາະກັນທາງໃນເບິ່ງ ຫຼັງຈາກທີ່ເມື່ອກີ້ນີ້ເຮົາເຂົ້າມາແຕ່ໜ້າຕະຫຼາດແລ້ວ. ຂ້າງໃນກໍຈະເປັນປະເພດແບບວ່າຂອງກິນສຸກທີ່ມີພວກແກງໜໍ່ໄມ້ ພວກອາຫານລາວໆ ພວກອີ່ຫຍັງປະມານແບບນີ້. ນີ້ກໍຈະເປັນໂຊນໄກ່ສຸກ ມີແຕ່ແນວເປັນຕາແຊບ ມີແຕ່ແນວເປັນຕາແຊບ. ເມນູເຮົາມື້ນີ້ ຫຼັງຈາກທີ່ໄປຕະຫຼາດມາ ກິນເຂົ້າແຊບ. ດຽວວັນໜຶ່ງປີ້ງເອັນມາ. ອັນນີ້ປີ້ງເອັນ ຕຳແຈ່ວ. ຊິມກັນ. ດຽວມື້ໜຶ່ງມີຕຳບັກຫຸ່ງເນາະ. ຊີ້ນໝູ ໝູຫວານ ໝູຫວານ. ຕຳຫຸ່ງແຊບ. ຄັກ. ມັນຈະເປັນໂຊນ ເອີ້ນວ່າສາທາລະນະ ທີ່ໃຫ້ເດັກນ້ອຍມາເຕັ້ນແອໂຣບິກ ເຕັ້ນ ມາທ່ຽວ ມາຫຍັງຫຼາຍໆຢ່າງ. ໂຊນມັນຈະເປັນລັກສະນະແບບນີ້ ເປັນຕັ່ງນ້ອຍໆ ນັ່ງກິນຫຼິ້ນນະ ເພື່ອວ່າໃຫ້ກັບຜູ້ຄົນທີ່ມາທ່ຽວນີ້ ເລີກວຽກ ເລີກງານ ເລີກໂຮງຮຽນ ມານັ່ງກິນໄດ້ ລາຄາບໍ່ແພງ. ປີ້ງເອັນ ປີ້ງເອັນແຊບ ແຊບ ແຊບ. ປີ້ງເອັນແບບອໍຣິຈິນໍ ບໍ່ປຸງຫຍັງເລີຍ ບໍ່ປຸງຫຍັງຫຼາຍເກີນໄປ. ດຽວຊ້ຳດີກວ່າ. ຕຳບັກຫຸ່ງໄທ.